ສະບາຍດີພີ່ນ້ອງ ສະບາຍດີ. ມື້ນີ້ຊິມາຖາມຂ່າວຄາວເພິ່ນ. ນີ້ຄືສາວເປືອງ ທີ່ວ່າພີ່ນ້ອງ FC ທີ່ວ່າເພິ່ນຝາກເງິນມາໃຫ້ເພິ່ນ. ນີ້ບ່າວເປ້ກໍຊິເອົານຳເງິນມາມອບໃຫ້ເພິ່ນພີ່ນ້ອງ. ເອົາມາເບິ່ງນຳກັນ. ນີ້ເບິ່ງ ມີເງິນຢູ່ຫຼາຍປານໃດເນາະ ເພິ່ນຝາກມາໃຫ້. ຫຼາຍປານໃດ ເພິ່ນຝາກມາ. ດຽວເບິ່ງ ນັບກ່ອນ ນັບເບິ່ງກ່ອນ ນັບເບິ່ງກ່ອນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ໂອ້ ໄດ້ຫຼາຍນີ້ ປ້າ ໄດ້ຫຼາຍ. ເດີພີ່ນ້ອງ FC ເພິ່ນວ່າ ອັນນີ້ກະເພິ່ນຝາກເງິນມາໃຫ້. ໂອ້ຍ ຈະແມ່ນເປັນຕາຮັກຕາແພງ. ມີການຍົກມືເອົາອີກ. ມັນຈັ່ງຊິໄດ້ເງິນ. ໂອ້ ໂອ້ຍ ຈະແມ່ນຊິແພງລະບຸນຊ້ຳ. ອັນນີ້ຂ້ອຍມາຖ່າຍໃນມື້ນະ ແຕ່ວ່າພີ່ນ້ອງ FC ເພິ່ນເຫັນແລ້ວກະເພິ່ນຢາກມາຊ່ອຍເຫຼືອ ເພິ່ນກະຢາກມາຊ່ອຍເຫຼືອດ້ວຍຕົນເອງກະມາໄດ້ເດີພີ່ນ້ອງເດີ. ຖືວ່າບໍ່ເປັນຫຍັງ ຢູ່ບ້ານໜອງອຽນ ບໍ່ ເມືອງໂພນເພັງ ແຂວງສາລະວັນ. ບໍ່ເອົາດອກ ບໍ່ເອົາດອກ. ໃຫ້ເຈົ້າ ຖືວ່າມາຮອດຈອດເຖິງພີ່ນ້ອງ. ນີ້ຄອບຄົວຂອງເພິ່ນນີ້ ຢາກໃຫ້ມາເບິ່ງນີ້ ມາ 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 ເຈົ້າມາເບິ່ງດູ ບ່ອນນັ້ນນະ. ໂອ້ຍ ອັນນີ້ເປັນຈັ່ງໃດນີ້ ບ່ອນຫຍັງລະໂຕນີ້? ບ່ອນຫຍັງນີ້ຊິມາໃຫ້ຢູ່ດອກ. ໂອ້ ບ່ອນ ພັກຊົ່ວຄາວ ບ່ອນພັກຊົ່ວຄາວບໍ່ນີ້? ແລ້ວບຸນນີ້ກໍໄປແລ້ວ. ໂອ້ ຊິໄປໃສລະນີ້? ໄປໃສແຫຼະ ໄປຫາບ່ອນຢູ່ ແຕ່ວ່າໝໍນີ້. ໂອ້ ມານີ້ ມານີ້ ເຂົ້າມາໃກ້ໆ ເຂົ້າມາໃກ້ໆ ມາເບິ່ງບ່ອນເພິ່ນ. ໄປບໍ່ ກຸງເທບນຳລາວ? ຄັນພີ່ນ້ອງ ໄປບໍ່ກຸງເທບ? ຊ່ອຍເຫຼືອເພິ່ນກະ ແຮ່ງຢາກໄປແລ້ວ ມາຊ່ອຍໄດ້ເດີພີ່ນ້ອງເດີ ເພາະວ່າ ໄປຢູ່ນຳລາວ ເພິ່ນກະຢູ່ອັດຕະຂາດ. ບໍ່ມ່ວນເດີບໍ່? ມ່ວນຫັ້ນເລີຍ. ອີອັນນັ້ນໄດ້ມາ ສຳລັບຄລິບນີ້ກະສະບາຍດີພີ່ນ້ອງ ສະບາຍດີ. ໃໝ່ມາ.